ຕະຫຼອດໄລຍະເວລາແຫ່ງການກຳເນີດ, ສູ້ຮົບມີໄຊ ແລະ ເຕີບໃຫຍ່ຂະຫຍາຍຕົວ ໃນ 77 ປີຜ່ານມາ, ກອງທັບພວກເຮົາໄດ້ເຮັດສຳເລັດພາລະກິດອັນຍິ່ງໃຫຍ່ ແລະ ສ້າງໄດ້ຜົນງານທີ່ໂດດເດັ່ນ ແລະ ມີວີລະກຳລ້ຳເລີດໄວ້ໃນໜ້າປະຫວັດສາດຂອງຊາດລາວຢ່າງສົມກຽດ. ກອງທັບຍາມໃດກໍນຳໜ້າທຸກວຽກງານ, ເດັດດ່ຽວຜ່ານຜ່າທຸກອຸປະສັກ, ເຮັດສຳເລັດໜ້າທີ່, ຕີເອົາຊະນະສັດຕູ, ສົມແລ້ວທີ່ເປັນກຳລັງແກ່ນສານທີ່ເຂັ້ມແຂງຂອງການປະຕິວັດ, ເປັນເຄື່ອງມືອັນແຫຼມຄົມຂອງພັກ, ຂອງກອງທັບວີລະຊົນ, ຂອງຊາດລາວວີລະຊົນຄົນອາດຫານ. ໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວ ຄົບຮອບ 77 ປີ, ຂ້າພະເຈົ້າກໍຂໍອວຍພອນໄຊອັນປະເສີດມາຍັງການນຳພັກລັດ, ຄະນະນຳກະຊວງປ້ອງກັນປະເທດ, ນາຍ ແລະ ພົນທະຫານ ໃນທຸກເຫຼົ່າລົບ, ທົ່ວທຸກກົມກອງທ້ອງຖິ່ນໃນທົ່ວປະເທດ, ຈົ່ງມີແຕ່ສຸຂະພາບເຂັ້ມແຂງ, ພ້ອມກັນສືບຕໍ່ເຮັດສຳເລັດໜ້າທີ່ທີ່ຊາດ ແລະ ປະຊາຊົນມອບໝາຍໃຫ້ ແລະ ສືບຕໍ່ສ້າງຜົນງານໃຫ້ມີແຕ່ຜົນງານໃໝ່ໃຫຍ່ຫຼວງກວ່າເກົ່າ. ຂໍຂອບໃຈ.